ມາ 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 ມື້ນີ້ພີ່ນ້ອງ ເພື່ອນໆທຸກຄົນ ມື້ນີ້ມີອາຫານເກີດອີກແລ້ວ ເພິ່ນວ່າຊິເຮັດເມນູຕົ້ມເຍືອງເນາະ ເພິ່ນວ່າ ເພິ່ນກຳລັງກຽມ ເປັນຂ່າ ເປັນຕະໄຄເນາະ ເພິ່ນຊິໃສ່ໝໍ້ກ່ອນ ລອງເບິ່ງຊີ້ນ ເຍືອງເນາະ ນ້ຳພົດ ແລ້ວກໍໂຕນີ້ແມ່ນຊີ້ນເຍືອງເພິ່ນວ່າ ນີ້ໆ ເພິ່ນໄດ້ມາບໍ່ດົນດອກເພິ່ນວ່າ ປະມານເຊົ້າວານນີ້ເນາະ ເພິ່ນໃສ່ຕູ້ແຂງ ໃສ່ແຂງໄວ້ ແລ້ວເພິ່ນມາລະລາຍໃນນ້ຳ. ນີ້ກໍເຊຟວ່າເຮົາກໍບໍ່ໄດ້ທຳມະດາແລ້ວນີ້ ເຊຟນີ້ກໍເພິ່ນຮຽນຈົບມາຈາກປັກກິ່ງພຸ້ນເນາະ ປັກກິ່ງ ອັນນັ້ນ ຈີນ ເພິ່ນວ່າເປັນເຊຟກະທະ ອັນນັ້ນມືໜຶ່ງເດ້ ເພິ່ນມາເພິ່ນກໍໄດ້ເຂົ້າຄົວ ເພິ່ນວ່າກຽມພ້ອມ ເພິ່ນວ່າກ່ອນອື່ນເຮົາຕ້ອງກຽມຕະໄຄ ເຄື່ອງປຸງ ຕ້ອງໄດ້ມາວາງໃສ່ໝໍ້ກ່ອນ ເພິ່ນວ່າ ນີ້ ໝໍ້ເຮົາກໍຕຽມຮຽບຮ້ອຍ ເພິ່ນວ່າ ຄ້າງໃສ່ໄຟ ເພິ່ນວ່າ ດັງຖ່ານມັນບໍ່ແຊບ ເພິ່ນວ່າ ດັງຟືນເອົາ ມັນຈຶ່ງແຊບ ເພິ່ນວ່າ ມັນຫອມ. ນີ້ຈະເບິ່ງໜ້າເຊຟນີ້ ເພິ່ນວ່າ ໂອ້ ເພິ່ນວ່າ ມື້ນີ້ອາກາດດີຫຼາຍ ເພິ່ນວ່າ ຝົນກໍຕົກ. ຈະເບິ່ງວິທີເພິ່ນ ຫັ່ນຕະໄຄ ຫັ່ນຂ່າ ມັນບໍ່ແມ່ນທຳມະດາເດ້ ແບບມືອາຊີບ. ຍັງ ເພິ່ນຊິແຫ່ອັນນັ້ນ ຈັກໜ້ອຍເພິ່ນຊິຊອຍອັນນັ້ນ ຊີ້ນເຍືອງອີກນີ້ ເພິ່ນວ່າເຊິ່ງ ໄດ້ຊີ້ນເຍືອງນີ້ ວ່າມັນຍັງຢູ່ນະ ຍັງແຂງຢູ່ ຍັງແຂງຢູ່ພີ່ນ້ອງ. ຍັງແຂງຢູ່ພີ່ນ້ອງ ເພິ່ນວ່າ ອົດໃຈກ່ອນບາດໜຶ່ງ ອົດໃຈລໍ ເພິ່ນວ່າ ເອົາ ພໍແລ້ວນະ ເພິ່ນວ່າ ເອົາ ຜູ້ໃດ ຝາກຕິດຕາມແດ່ ເພິ່ນວ່າ ຜູ້ໃດຊອບກໍໃຫ້ກົດໄລເດີ ເພິ່ນວ່າ ກົດໄລກົດແຊແດ່ເດີພີ່ນ້ອງເອີຍ. ເພິ່ນວ່າ ຝາກຜົນງານ ເພິ່ນວ່າ ພໍໄດ້ຊື້ກ້ອງໃໝ່ນີ້ ກ້ອງບໍ່ແຈ້ງຫຼາຍ. ກຳລັງ